ບັນໄດເດ້ ບັນໄດ ມີງົບມາແລ້ວບໍ່ ຫຼືວ່າຍັງ? ອໍ ບັນໄດນະຍັງເນາະ ແຕ່ປະຕູຫ້ອງຢ້ຽມນີ້ຊະ ມີແລ້ວບໍ່? ລາວແລ້ວມັນຊິຊື້ບານພັບບານຫຍັງ. ອໍ ຄືວ່າໄດ້ຍິນຂາດຕະປູ ຕະປູມາແລ້ວບໍ່? ມາ. ໂອ້ ມາແລ້ວ ມາແລ້ວ. ມາຖາມແຖວນີ້ ມີຕະປູ. ຕະປູຫຍັງ? ປູແປດ. ປູແປດ. ໂອ້ ປູແປດ ມັນລາວຊື້ແບບນີ້ກໍໄດ້. ອໍ ທຳມະດາລາວເຮົາເນາະ. ອໍ ທາງບ່າວລາວເພິ່ນຊື້ຕະປູ ອັນນີ້ຕະປູ 10 ແລ້ວຫວານີ້? ປູແປດ. ອໍ ຕະປູແປດຂອງລາວມັນຕ່າງເດ້. ເອົາ ມັນບໍ່ຄືກັນບໍ່? ອໍ ຂອງລາວຂອງຫວຽດບໍ່ຄືກັນອີກ. ຕົວເກົ່າກັບຕົວນີ້. ອໍ. ອັນນີ້ ອໍ ອັນນີ້ຕະປູແປດເນາະ ອັນນີ້ມັນສ່ຳຕະປູ 10 ແລ້ວນີ້. ຫ້ອງນອນມີສອງຫ້ອງເນາະ ໃສ່ຫ້ອງນ້ອງນ້ຳເລືອກໄວ້ແລ້ວບໍ່? ເລືອກໄວ້ແລ້ວບໍ່? ມັກຫ້ອງໃດ? ຫ້ອງນີ້ບໍ່? ຫ້ອງນີ້ຊິເປັນຂອງນ້ອງນ້ຳຫັ້ນເນາະ ທາງນີ້ແຫຼະຊິເປັນຂອງພໍ່ກັບແມ່ບໍ່? ອໍ ຊິເປັນຂອງ ຫຼືວ່ານ້ອງໆເພິ່ນເນາະ. ພໍ່ກັບແມ່ນີ້ນອນໃສກໍໄດ້ ນອນນອກກໍໄດ້ເນາະ. ແຕ່ບານພັບນີ້ຍັງບໍ່ທັນມີບໍ່ເນາະ? ຍັງບໍ່ທັນມີເນາະ ແຕ່ປະຕູນີ້ມີຄົບແລ້ວເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ເປົ່າຈອນ Channel ພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາກໍຢູ່ທີ່ເຮືອນນ້ອງນ້ຳເຊເພິ່ນ ພໍ່ແມ່ພີ່ນ້ອງເອີຍ. ມາເບິ່ງເນາະວ່າທາງອ້າຍຊ່າງເພິ່ນເຮັດຫຍັງແດ່ພີ່ນ້ອງມື້ນີ້ເນາະ. ເພິ່ນກຳລັງໃສ່ທວນພີ່ນ້ອງເອີຍ ກຳລັງໃສ່ທວນ ປິດທວນເນາະ. ລູກຈິ້ງເພິ່ນກະເຂົ້າແລ້ວແຫຼະພີ່ນ້ອງເອີຍ. ເນາະ ຈິ້ງເພິ່ນກະ ມື້ນີ້ບໍ່ຮູ້ວ່າເພິ່ນຊິໄດ້ເຂົ້າປະຕູ ຫຼືວ່າແນວໃດເນາະພີ່ນ້ອງ. ທາງແມ່ນ້ອງນ້ຳເພິ່ນເນາະ. ສະບາຍດີເດີ ທາງແມ່ເພິ່ນເນາະ. ໂອ້ຍ ສະບາຍດີ ກິນເຂົ້າກິນນ້ຳແລ້ວບໍ່? ຍັງ. ເປັນຈັ່ງໃດຄວາມຮູ້ສຶກ ບ້ານໃໝ່ກຳລັງຊິແລ້ວ ດີໃຈບໍ່? ດີໃຈແລ້ວ. ອໍ. ແມ່ດີໃຈແຮງ. ນ້ອຍນີ້ເນາະ ກິນເຂົ້າກິນນ້ຳເບິດແລ້ວບໍ່ນີ້? ກິນແລ້ວ. ພີ່ນ້ອງເອີຍ ຊ່າງເພິ່ນເຮັດຫຍັງແດ່ມື້ນີ້? ກໍບໍ່ຮູ້ເນາະ. ອໍ ທາງພໍ່ທາງນ້ຳ ສະບາຍດີທາງພໍ່ເນາະ. ໂດຍ ສະບາຍດີທາງພໍ່ນ້ອຍເນາະ. ທາງນ້ອງນ້ຳເພິ່ນ ເອົ້າ ສະບາຍດີທາງນ້ອງນ້ຳ. ຊື້ແອັບເປິ້ນມາຝາກ. ໂອ້ ທາງພໍ່ນ້ອຍມາຊື້ຂະໜົມເນາະ. ໂອ້ ມື້ນີ້ຫຼາຍຄົນນຳ ທາງຍາດຕິພີ່ນ້ອງບໍ່? ຍາດຕິພີ່ນ້ອງກັນບໍ່ນີ້? ອໍ ນີ້ນ້ອງສາວ. ສາວຂອງແມ່ນ້ອງນ້ຳບໍ່? ທາງພໍ່. ໂອ້ ທາງພໍ່. ອໍ ນ້ອງສາວ ຜູ້ນີ້ເດ້ຊະ? ອັນນີ້ເອື້ອຍ. ເອື້ອຍ. ອໍ ແຕ່ອ້າຍນ້ອງກັນ ເອື້ອຍນ້ອງກັນພີ່ນ້ອງເອີຍ. ເອົາໄປກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນ. ຕອນເຂົ້າເຊົ້າກິນແລ້ວບໍ່? ກິນເຂົ້າເຊົ້າ ຍັງ ເຂົ້າທ່ຽງ. ຕອນນີ້ກໍເປັນເວລາຢູ່ 11 ໂມງເຄິ່ງເນາະ ພີ່ນ້ອງເອີຍ. ລອງກິນເບິ່ງດູ ແອັບເປິ້ນນະ ຫວານບໍ່? ເບິ່ງຢູ່ພີ່ນ້ອງເອີຍເນາະ. ໃຫ້ທາງນ້ອງໆນ້ອຍໆເພິ່ນກິນໝາກໄມ້ຂະໜົມເນາະ. ອັນນີ້ມີແຕ່ຍາດຕິພີ່ນ້ອງກັນເບິດເນາະ ອັນນີ້ເນາະ. ມາເບິ່ງ ມານັ່ງເບິ່ງເຮືອນງາມພີ່ນ້ອງເອີຍ. ມື້ນີ້ຊ່າງເພິ່ນກຳລັງເຮັດຫຍັງມື້ນີ້? ກຳລັງຕິດທວນ ແອ້ມບໍ່? ມື້ນີ້ໃສ່ຈັກຊ້ອນມື້ນີ້? ຮະ? ບໍ່ໃສ່ຈັກຊ້ອນເລີຍບໍ່? ອາກາດມື້ນີ້ເປັນໃດເອົາ? ມື້ນີ້ຮ້ອນບໍ່? ຮ້ອນ. ສອງຊ້ອນເນາະ ບໍ່ຫຍັງບໍ່ ສ່ຳບັນຍາກາດຫັ້ນແຫຼະ ພີ່ນ້ອງເອີຍ ທາງນ້ອງນ້ຳເພິ່ນ ມື້ໃດຮ້ອນບໍ່ແຮງກໍໃສ່ສອງ ມື້ໃດຮ້ອນແຮງກໍໃສ່ສາມ. ໂຕ ເດີນຂຶ້ນແຕ່ລະມື້ລະມື້ ຫາຍໃຈນຳກໍບໍ່ອອກດອກ ແບບຊິໃສ່ເສື້ອກໍໄດ້. ມື້ນີ້ຈັກຊ້ອນມື້ນີ້? ສອງບໍ່? ສອງຊ້ອນ ມື້ນີ້ບໍ່ຄ່ອຍຮ້ອນປານໃດເນາະ. ພຸ້ນແຫຼະ ຕອນທ່ຽງພຸ້ນແຫຼະ ວ່າມັນຮ້ອນແຮງພຸ້ນແຫຼະ ພີ່ນ້ອງເອີຍ. ບາດນີ້ ຄັນມັນໄຟຊິໄໝ້ແຮງ ຄືແດດຊິແຮງ ຄືເບິ່ງຄືຊິຕຸ້ມຜ້າຫົ່ມເລີຍ ຕຸ້ມຜ້າຫົ່ມຮ້ອນເລີຍເນາະ. ບາດນີ້ເຫັນໝາກກ້ວຍເຫຼືອໜ້ອຍດຽວບາດນີ້. ມາມື້ວານນີ້ຍັງເຕັມທີ່ເນາະ. ມາບັດນີ້ ມາບັດນີ້ເລີ່ມຊິເບິດແລ້ວ ພີ່ນ້ອງເອີຍ. ເຮັດຫຍັງກິນມື້ນີ້ຕອນທ່ຽງ? ຍັງບໍ່ຮູ້. ກິນປາ. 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 ປາໃນໃສ? ປາໃນໜອງ. ປາຖືກຫຍັງເກາະ? ປາ ປາກະປ໋ອງ. ປາກະປ໋ອງ. ໂອ້ ປາຕິດຄຸກ. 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 ເພິ່ນບໍ່ໄດ້ຍິນ ພີ່ນ້ອງເອີຍ. ແມ່ນ ທາງຊ່າງເພິ່ນກຳລັງແອ້ມທວນຢູ່ເນາະ ພີ່ນ້ອງ. ມື້ນີ້ເພິ່ນຊິໄດ້ເຂົ້າບໍ່ ປະຕູ ບານປະຕູປ່ອງຢ້ຽມ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ດຽວຖາມຊ່າງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ເລື່ອງອັນນີ້ໄດ້ສາມບັນໄດແທ້ ມີງົບເຂົ້າມາແລ້ວບໍ່? ອໍ ຍັງບໍ່ທັນມີເນາະ. ດຽວໃຫ້ທາງນ້ອງນ້ຳເພິ່ນພາຂຶ້ນໄປເບິ່ງເນາະ ບ່າວຈອນເນາະ. ໂອເຄ ໄດ້ ພາຂຶ້ນເບິ່ງຂ້າງບົນ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ບັນໄດເນາະ. ໂອ້ ໃຫ້ບ່າວນ້ອຍຂຶ້ນກ່ອນ. ລູກຕິ່ງເພິ່ນກະເຂົ້າແລ້ວແຫຼະ ພີ່ນ້ອງເອີຍ. ແຕ່ທາງບັນໄດນີ້ຍັງບໍ່ທັນມີງົບເນາະ ພີ່ນ້ອງ. ບັນໄດແລ້ວກະສີ ພີ່ນ້ອງເອີຍ ສີກໍຍັງບໍ່ທັນມີເນາະ. ໂອ້ ທາງຊ່າງເພິ່ນກະຍັງຂາດຫຼາຍຢ່າງຢູ່ ພີ່ນ້ອງເອີຍ. ຍັງກັນເປື້ອນເນາະ ກັນເປື້ອນກໍຍັງບໍ່ທັນມີງົບເຂົ້າມາເນາະ. ອ່ະ ໄປ ພີ່ນ້ອງເອີຍ ດຽວຂຶ້ນເບິ່ງຂ້າງບົນກັນເລີຍ. ລອງເດີ ບ່າວຈອນ. ໂອ້ ມັນລັ່ນຄັກບໍ່ໄດ້ ລັ່ນ. ເອົາ ພີ່ນ້ອງ ເຂົ້າເບິ່ງຂ້າງໃນ ທາງຊ່າງກຳລັງເຮັດຫຍັງ. ໂອ້ ສະບາຍດີເດີ ທາງອ້າຍຊ່າງເພິ່ນເນາະ. ວັດ ຊ່າງໄປໃສມື້ນີ້ ຄືເຫຼືອສອງຄົນ? ອໍ ສອງຄົນເມືອຈູດໄຮ່. ເອີ ຈູດໄຮ່ບໍ່? ກຳລັງປາກນະ ຊິຕິດທວນນີ້ເນາະ. ກໍໄດ້ນ້ຳຫຍ້າພີ່ນ້ອງ ນ້ຳຫຍ້າທາງນັ້ນແຫຼະ. ສະບາຍດີເດີຊ່າງເດີ. ໂອ້ ເຮັດອັນໃດມັນອັນນີ້ ໃສ່ ອໍ ໃສ່ບໍ່ ໃສ່ລູກຊິ້ນແລ້ວເນາະ. ຄືຂ້າງນີ້ນີ້ແລ້ວລະບໍ່ອ້າຍຊ່າງ? ແລ້ວ. ເອົາແລ້ວລະ ແບບວ່າບໍ່ໄດ້ປິດເບິດເລີຍບໍ່? ບໍ່ໄດ້ປິດແລ້ວ ຜ້າສະຫຼາກກໍໝົດ. ອໍ ເພາະວ່າປິດແຕ່ສ່ຳນີ້ເນາະ. ອໍ ຜ້າສະຫຼາກກໍໝົດ ຍັງຄັນທາງໃນແນ່. ໃສ່ອັດມັນ ນີ້ຊິອັດໃຫ້ແລ້ວ. ອໍ ປະມານໜຶ່ງສອງແຜ່ນ ສອງແຜ່ນ ມັນບໍ່ມີເລີຍ ເຮັດໄດ້. ອໍ ເພາະໄມ້ ຜ້າສະຫຼາກບໍ່ມີ ບໍ່ພໍເນາະ. ບໍ່ພໍ. ບໍ່ ຊິອັດໃຫ້ດອກ ບໍ່ຍາກດອກຊ່ຳນີ້. ເພາະວ່າເລື່ອງເງິນຄຳດອກຊ່ຳນີ້ ຊິປິດໃຫ້ດອກ. ງົບສ່ຳໃດກໍເອົາສ່ຳນັ້ນແຫຼະເນາະ ຕາມງົບແຫຼະ ເອົາໄວ້. ປັນແນວໃດ ແຕ່ ສົມມຸດວ່າງົບມີເຄິ່ງໜຶ່ງກໍເຮັດເຄິ່ງໜຶ່ງ. ນ້ອງນ້ຳຊິນອນບໍ່? ເຫຼືອເຄິ່ງໜຶ່ງ ເຫຼືອເດ້ ເອົ້າ ມັນມີເຄິ່ງໜຶ່ງເດ້ ແບບປະໂລ່ງເລີຍ. ເປີດ ບັນໄດເດ້ ບັນໄດ ມີງົບມາແລ້ວບໍ່ ຫຼືວ່າຍັງ? ອໍ ບັນໄດນະຍັງເນາະ ແຕ່ປະຕູປ່ອງຢ້ຽມນີ້ຊະ ມີແລ້ວບໍ່? ລາວແລ້ວມັນຊິຊື້ບານພັບບານຫຍັງ. ອໍ ຄືວ່າໄດ້ຍິນຂາດຕະປູ ຕະປູມາແລ້ວບໍ່? ມາ. ໂອ້ ມາແລ້ວ ມາແລ້ວ. ລາຄາແຖວນີ້ມີຕະປູ ຕະປູຫຍັງ? ປູແປດ ປູແປດ. ໂອ້ ປູແປດ ລາວຊື້ແບບນີ້ກໍໄດ້. ອໍ ທາງລາວເຮົາເນາະ. ອໍ ທາງບ່າວລາວເພິ່ນຊື້ຕະປູ ອັນນີ້ຕະປູ 10 ແລ້ວຫວານີ້? ປູແປດ. ອໍ ປູແປດຂອງລາວມັນຕ່າງນີ້. ເອົ້າ ມັນບໍ່ຄືກັນບໍ່? ອໍ ຂອງລາວຂອງຫວຽດບໍ່ຄືກັນອີກ. ຕົວເກົ່າກັບຕົວນີ້. ອໍ ອັນນີ້ ອໍ ອັນນີ້ຕະປູແປດເນາະ ອັນນີ້ມັນສ່ຳຕະປູ 10 ແລ້ວນີ້. ໂອ້ ຫ້ອງນອນມີສອງຫ້ອງເນາະ ໃສ່ຫ້ອງນ້ອງນ້ຳເລືອກໄວ້ແລ້ວບໍ່? ເລືອກໄວ້ແລ້ວບໍ່ ມັກຫ້ອງໃດ? ຫ້ອງນີ້ບໍ່? ຫ້ອງນີ້ຊິເປັນຂອງນ້ອງນ້ຳຫັ້ນເນາະ ທາງນີ້ແຫຼະຊິເປັນຂອງພໍ່ກັບແມ່ບໍ່? ອໍ ຊິເປັນຂອງ ຫຼືວ່ານ້ອງໆເພິ່ນເນາະ. ອໍ ພໍ່ກັບແມ່ນີ້ນອນໃສກໍໄດ້ ນອນນອກກໍໄດ້ເນາະ. ອໍ ແຕ່ບ້ານພັກນີ້ຍັງບໍ່ທັນມີບໍ່ເນາະ? ຍັງບໍ່ທັນມີເນາະ ແຕ່ປະຕູນີ້ມີຄົບແລ້ວເນາະ. ແຕ່ເຂົ້າມາຂ້າງໃນຫ້ອງນີ້ພີ່ນ້ອງເອີຍ ແຕ່ກວ້າງໂລ່ງຄັກອີ່ຫຼີພີ່ນ້ອງເອີຍ. ລາວເຂົ້າແຕ່ປະຕູພີ່ນ້ອງ ປະຕູກໍຍັງຂາດບານພັບເນາະ ຍັງບໍ່ທັນມີບານພັບ. ຫຍຸ້ມຫຼືບໍ່ຈອນ? ຊິກວຢູ່ ຫຍຸ້ມແລ້ວເບິ່ງ. ໂອ້ ແຂງ. ເອົ້າ ລອງນຳ ຫຍຸ້ມລອງດູ. ຕິງບໍ່? ຫຍຸ້ມສຸດແຮງເຈົ້າດູ ເອົາສຸດແຮງເຈົ້າເລີຍ ຫຍຸ້ມ ປຶບ ປຶບ ບໍ່ຄວາຍ ໂອ້ ຄວາຍຢູ່ ຄວາຍຢູ່. ເຈົ້ານະ ຄວາຍ ຄວາຍໄປ ຄວາຍ ເປັນຄົນ ມີແຕ່ຄົນຄວາຍເນາະ ເຮືອນບໍ່ຕິງເລີຍ. ຖືວ່າແໜ້ນຄັກເລີຍພີ່ນ້ອງ ຊ່າງເພິ່ນເຮັດ ຖືວ່າສຸດຍອດເນາະ ຖືວ່າສຸດຍອດ ແຂງແຮງ ງາມພີ່ນ້ອງ ເຮືອນນ້ອງນ້ຳເພິ່ນ. ສະຫຼຸບແລ້ວຈະນອນຫ້ອງໃດ? ຫ້ອງນີ້. ລູກຕິ່ງນີ້ເຫຼືອບໍ່? ລູກຕິ່ງນີ້ຍັງຊິ ໜ້າຊິບໍ່ເຫຼືອເນາະພີ່ນ້ອງ ຍັງຊິໃສ່ບັນໄດຢູ່ເນາະ. ບັນໄດ ຍັງໃສ່ບັນໄດຢູ່. ແຕ່ວ່າເຫຼືອຕອນ ຍັງເຫຼືອຢູ່ດອກລູກຕິ່ງນີ້. ເຫຼືອເຮົາກໍຄິດວ່າຄືນ້ອງສາວບໍ່ໄດ້ປັນຫ້ອງອັນນັ້ນ. ອໍ ໄລ່ທາງນັ້ນ ສຸດທ້າຍເຮົາໄປໃສ່ລູກຕິ່ງ ກໍໃສ່ຂອງນີ້ ຍັງເຫຼືອມັດໜຶ່ງ ມັດໜຶ່ງ ມັດປາຍເລີຍ. ຄິດວ່າແບບເຮືອນນ້ອງໄຊເລີຍ ຊິມາໃສ່ລູກຕິ່ງມາເລີຍອ້ອມທາງນັ້ນ. ອໍ ເອົາໄລ່ແບບນັ້ນ. ແລ້ວກໍບໍ່ໄດ້ ມັນບໍ່ໄດ້ໃສ່ອີກ. ມັນເປັນແອມເດ້ເນາະ. ກໍຢ່າໄປ ເดี๋ยวມີບ່ອນທີມງານຢາກເຮັດກໍເອົາໄປ. ແມ່ນ ເລີຍເຫຼືອນະ. ໂດຍ. ແຕ່ວ່າສ້າງໄລ່ຜິດບໍ່ແມ່ນ ຄິດວ່າໄລ່ຕົວນັ້ນ. ອໍ ສຸດທ້າຍວ່າອັດເລີຍທາງນີ້. ອໍ ແບບວ່າຊິໃສ່ແບບວ່າອ້ອມເບິດເລີຍເນາະ ແຕ່ທາງນັ້ນແບບວ່າອັດໄວ້ ວ່າຊິເຮັດຄືເຮືອນນ້ອງໄຊເພິ່ນ. ແມ່ນ ບໍ່ເຫຼືອ. ເປັນຫຍັງ ເປັນຫຍັງ ຕົວສາລີກໍໂອເຄ. ໃຊ່ ຖະໜັດຊ້າຍ ຖະໜັດຊ້າຍຄືກັນກັບບ່າວຈອນ ບ່າວຈອນເປັນຄົນຖະໜັດຊ້າຍພີ່ນ້ອງ. ຄົນຖະໜັດເບິ່ງສອງເບື້ອງ ໂຫ ຄັກເດ້ ເອົາໃສ່ຕໍ່ກໍໄດ້ ຕອກໄດ້ລະພັດເລີຍ. ແຕ່ບັນໄດນີ້ໄມ້ນີ້ມີແລ້ວບໍ່ ຫຼືວ່າ ມີກໍມີ ຍັງບໍ່ຈົບດອກ. ອໍ ມີແຕ່ບໍ່ພໍເນາະ. ອໍ ເຮັດແມ່ມັນແດ່ ເຮັດອັນນັ້ນແດ່ ຄົນລະຢຽບແດ່. ຄິດວ່າຂາດປະມານຈັກເສັ້ນ? ປະມານເສັ້ນໜຶ່ງ. ປະມານເສັ້ນໜຶ່ງ. ເສັ້ນໜຶ່ງເຮັດຊອກບໍ່ໄດ້. ແມ່ນ ມັນສັ້ນໂພດເດ້ ມັນຈໍໆແບບນີ້. ແມ່ນຫັ້ນແຫຼະ. ເຮົາຈະອັດຕົວນັ້ນແຫຼະ ຕົວນີ້ ໃນແຫຼະ. ຕົວໃນຍັງທັນໄດ້ບໍ່ ທັນອັດ ຕົວນີ້ເດ້ ອັດຕົວນີ້. ອໍ ດ້ານນີ້ເນາະ ຍັງບໍ່ທັນອັດ. ຕົວນີ້ເດ້. ໄປກັນເລີຍ ຮອດນັ້ນເລີຍ. ນີ້ ກັນເຮົາເອົາກໍໄດ້ ໄປເນາະ. ໄປອັດທາງໃນ. ອັນນີ້ເປັນຄວາມໃສ່ໝົດເລີຍ ເປັນຄວາມ ຕະປູແປດ ຊ້ຳຕະປູ 10. ແປດລາຍແບບ ພີ່ນ້ອງເອີຍ. ແນ່ນອນເລີຍພີ່ນ້ອງ. ມື້ເຊົ້ານີ້ທັງຍັງມາແຕ່ໄພສານນະ ໂທຫາມື້ເຊົ້າ. ສ່ຳນີ້ແຫຼະ ເຮົາເອົາແບບນີ້ເລີຍ ເບິ່ງມັນແບບເຮືອນຢູ່ໂທລະສັບເບົາຕູນນີ້ເດ້. ຕິດຕໍ່ນຳເບົາຕູນ ມາຖາມລາຄາ ວ່າຍັງໄປນຳທີມງານເດ້ ຍັງແລ້ວແຕ່ເຮັດໜ້ອຍ ເພື່ອຊິຖ້າເອົາລາຄາເວົ້າຈັ່ງໃດວ່າ 50 ລ້ານ. 50 ລ້ານ ໂອເຄ ລໍຖ້າອີກເດືອນ ເດືອນຫົກເກົ້າແຫຼະ. ໂອ້ຍ. ເຮືອນຢູ່ໃສເກາະ? ຢູ່ອີສານ. ອີສານ ຍັງມີງານບໍ່ບາດນີ້? ກໍຍັງມີຢູ່ທີມງານນີ້ແຫຼະ ຢູ່ບ້ານອາລາງນີ້ເດ້. ໂທເບົາຕຽງມາຫາ. ອໍ ເຮືອນຫຼັງທີ່ເບົາຕຽງໄປຫັ້ນບໍ່? ແມ່ນ. ເຮົາຍັງລໍຖ້າເຈົ້າເດ້ເນາະ. ແມ່ນ. ແລະ ຫ້ອງນ້ຳນັ້ນປູນາເດ້ ກໍຍັງບໍ່ທັນໄດ້ແລ້ວເດ້. ອໍ ຖ້າເຈົ້າອີກບໍ່? ຍັງຖ້າຂ້ອຍ. ໂອ້ ນີ້ແຫຼະພີ່ນ້ອງເອີຍ ທີ່ວ່າຜູ້ໃດເນາະພີ່ນ້ອງ ຊ່າງທີ່ວ່າມີສີມືນີ້ ກໍຊິປະມານນີ້ແຫຼະພີ່ນ້ອງ. ຄິວຫຼາຍ. ແມ່ນ ງານກໍຊິຫຼາຍ. ງານກໍຊິຫຼາຍ. ງານກໍຊິຫຼາຍຊິແໜ້ນພີ່ນ້ອງເອີຍ. ບ່ອນລາວເນາະ ພີ່ນ້ອງເອີຍ ບ່ອນລາວຕອກ ບ່ອນລາວເຮັດ ຕອກແໜ້ນຕອກເສົາ ແບບນຽນເລີຍວ່າຊັ້ນຊະພີ່ນ້ອງເນາະ ຢຽບລອດເຂົ້າບໍ່ໄດ້. ຄືນ ຫຼາຍເດີ ຂີ້ກຽມລອດບໍ່ໄດ້ເດີພີ່ນ້ອງ ກົວຂີ້ກຽມຫຼີບໍ່ໄດ້ເດ້. ກໍຄືເຮືອນນ້ອງນ້ຳເພິ່ນກໍຍັງຂາດຫຼາຍຢ່າງຢູ່ເນາະພີ່ນ້ອງ ຍັງບໍ່ທັນມີງົບເນາະ. ໄມ້ນີ້ກໍເຮັດຄືກັນ ນ້ອງໃສ່ຢູ່ພໍຢູ່ ເຫຼືອອີກ ເຊັ່ນມັນຖີ່ພຸ້ນນະ. ເຊັ່ນມັນຍັງໃສ່ຖີ່. ຄືເຮືອນນ້ອງໄຊແບບວ່າເພິ່ນສ້າງເພິ່ນໃສ່ຫ້າງເນາະ ໃສ່ຫ້າງໄມ້ກໍເຫຼືອຫຼາຍ. ເຫຼືອຫຼາຍ. ພີ່ນ້ອງ ຕອນນີ້ກໍໄດ້ 95% ປະມານນີ້ເນາະພີ່ນ້ອງເນາະ ກໍຄືທາງໃນກໍຍັງຊິແອ້ມທາງເທິງອີກຢູ່ ເພາະວ່າໄມ້ເສດກໍຍັງເຫຼືອຫຼາຍຢູ່ ໄມ້ແຜ່ນເຊລາ ກໍມີບັນໄດເນາະພີ່ນ້ອງ ທີ່ຍັງຂາດຢູ່ວ່າຊັ້ນຊະ ຄືຕອນນີ້ກຳລັງຕໍ່ເຕີມໄປເລື້ອຍໆ ພີ່ນ້ອງເນາະ ໃກ້ຊິສຳເລັດແລ້ວວ່າຊັ້ນຊະ ທາງເຮືອນນ້ອງນ້ຳເຊພີ່ນ້ອງເນາະ. ທາງເຮືອນແຫຼະ ແລ້ວກໍເຂົາບໍ່ໄດ້ອັດນີ້ເນາະ. ແມ່ນໆ. ບັນໄດ ເຮືອນເຮົາກໍຜ່ານມາ. ແມ່ນ ບໍ່ໄດ້ມຸງ ບໍ່ໄດ້ມຸງ. ແຕ່ວ່າດຽວນີ້ຄັນຮູ້ຈັກແບບນັ້ນລະ ບໍ່ທັນໄດ້ໃສ່ຜ້າໃສ່ຫຍັງລະ ມັນຕ້ອງປັກເສົາປັກຫຍັງເລີຍ. ອໍ ໄດ້ໃສ່ຜ້າຮຽບຮ້ອຍ ຕ້ອງໄດ້ປາດອີກ ມັນມີຄວາມສ່ຽງທີ່ຈະມັນແຕກຢ່າງນັ້ນ. ອັນຕະລາຍ ໄລຍະໄປ ທຳງານຕິດຕາມໄດ້ ເຂົາດີໄດ້ກໍໄປ. ໂດຍ. ເອົາ ຊັ້ນກໍຊິປະມານນີ້ເດີ ທາງນ້ອງນ້ຳເດີ ມື້ໜ້າມື້ໃດຊິມາຢ້ຽມມາຢາມໃໝ່ເດີ. ໂດຍ ເອົາ ສະບາຍດີ. ຮະ? ອໍ ໄດ້ເບົາກິນແລ້ວ. ເບົາກິນມາແລ້ວເນາະ ຂອບໃຈຫຼາຍໆ. ໂດຍ ສະບາຍດີ. ເຫັນເນາະ ແຜ່ນພາເຊລາກໍຍັງສອງແຜ່ນ ພີ່ນ້ອງ ຍັງເຫຼືອສອງແຜ່ນເນາະ. ທາງອ້າຍຊ່າງໄປກິນເຂົ້າກິນນ້ຳແລ້ວບໍ່? ອໍ ຍັງບໍ່ທັນໄດ້ກິນເນາະ. ຍັງບໍ່ທັນກິນເຂົ້າທ່ຽງ ພີ່ນ້ອງເອີຍ. ພີ່ນ້ອງເອີຍ ທາງນີ້ຊິເປັນສວນຜັກເພິ່ນ. ເພິ່ນປູກຫຍັງເດ້ນີ້ເນາະ? ປູກຜັກບົ່ວຫົວຫອມນະ ພີ່ນ້ອງເອີຍ. ພີ່ນ້ອງເອີຍ ເຮືອນນ້ອງນ້ຳເພິ່ນກໍຊິປະມານນີ້ເນາະ ກໍຍັງຂາດຫຼາຍຢ່າງຢູ່ ພີ່ນ້ອງເອີຍ ຍັງບໍ່ທັນມີງົບເຂົ້າມາເນາະ. ເລື່ອງທາສີກໍຍັງບໍ່ທັນມີພີ່ນ້ອງເອີຍ ເລື່ອງບັນໄດ ຫຼືວ່າເທກັນເປື້ອນກໍຍັງບໍ່ທັນມີເນາະ. ບານປະຕູກໍຍັງບໍ່ທັນເຂົ້າພີ່ນ້ອງເອີຍ ຍັງຂາດບານພັບເນາະ. ຄືທາງອ້າຍຊ່າງເພິ່ນກໍເຮັດຕາມງົບແຫຼະພີ່ນ້ອງເອີຍ ງົບມີເພິ່ນກໍເຮັດຕໍ່ເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ ກໍຝາກກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.